ເງິນອ້າຍບໍ່ພໍ ຂີ່ສອງລໍ້ໄປກ່ອນເດີຫຼ້າ ມື້ໃດອ້າຍມີເງິນແລ້ວ ຈະພານ້ອງຂີ່ລົດເຍີ ຕອນນີ້ຍັງຈົນ ໜ້າມົນຕ້ອງອົດຊ້ອນຖ່າຍ ເບາະນັ່ງຝົນຕົກແລ້ວອຶນ ພໍໄດ້ເງິນຄຳ ບັນຫາສຳຄັນ ສິ່ງປັດຈຸບັນອ້າຍບໍ່ມີເງິນແລ້ວ ແຕ່ຢ້ານຮັກເຮົາຊືດ ຊືດເໝືອນເຂົ້າຖືກນ້ຳ ເອົາພອນສະແຫວງ ໄປແຂ່ງກັບຄົນມີບຸນ ຢູ່ໄກໃຈຂ້າງມີລຸນ ຂໍອຸ່ນເປັນກຳລັງໃຈ. ຂໍອະໄພຫຼາຍເດີເນາະ ສອງລໍ້ສ້າງຝັນ ພີ່ນ້ອງເອີຍ. ມື້ນີ້ກໍມີໂອກາດຢ້ຽມຢາມສາວບ້ານຄໍວ່າຊັ້ນເດ. ພີ່ນ້ອງ ບັນຍາກາດເນາະ ມື້ນີ້ກໍໄດ້ມີໂອກາດຢ້ຽມຢາມສາວບ້ານຄໍ ພີ່ນ້ອງເອີຍ. ແດດສູ້ທົນມັນກໍບໍ່ງ່າຍ ພີ່ນ້ອງເນາະ. ທາງນີ້ສຸດຍອດເລີຍ ພີ່ນ້ອງເອີຍ. ໄປໄດ້ຢູ່ບໍ່ພີ່ນ້ອງເນາະ? ຢ້ຽມຢາມສາວບ້ານຄໍເດ້ພີ່ນ້ອງເອີຍ. ດິນຍຸບລົງເນາະ ທຸກທາງເບິດພີ່ນ້ອງ ດິນນີ້ ມາ ຝົນຕົກຫຼາຍ ດິນຍຸບທຸກທາງເບິດພີ່ນ້ອງເນາະ. ຖ້າຝົນບໍ່ຕົກນີ້ກໍຫາບົງຍາກເລີຍພີ່ນ້ອງ ແຕ່ວ່າຝົນຕົກແລ້ວດິນທຸກທາງເບິດພີ່ນ້ອງເດ້. ນີ້ກໍມາຮອດເຮືອນສາວບ້ານຄໍແລ້ວພີ່ນ້ອງເນາະ. ມັນຈະເປັນໝູ່ບ້ານໜຶ່ງຢູ່ທີ່ພີ່ນ້ອງເນາະ ນີ້ເນາະ. ນີ້ເປັນເອກະລັກຂອງເຂົາເດ້. ເປັນໝູ່ບ້ານໜຶ່ງພີ່ນ້ອງເນາະ ເປັນແບບພື້ນບ້ານໄທພອນ. ບ່າວສຽງແຄນ ແດນເມືອງພອນ ກໍໄດ້ມາຮອດ ມາຢ້ຽມຢາມຖາມຂ່າວແລ້ວວ່າຊັ້ນເດ້. ພາພີ່ນ້ອງມາຢ້ຽມຢາມສາວບ້ານຄໍ. ຝົນຕົກເນາະ ທາງນີ້ຝົນຕົກຫຼາຍພີ່ນ້ອງ ຕົກທຸກມື້ທຸກມື້. ອັນນີ້ກໍທຳມະຊາດງາມໆເດ້ພີ່ນ້ອງ. ບັນຍາກາດພີ່ນ້ອງເນາະ ງາມຫຼາຍ. ມື້ນີ້ກໍມາທ່ຽວຊົມບ້ານເກີດແມ່ ບ່າວສຽງແຄນແດນເມືອງພອນ ພີ່ນ້ອງມາເບິ່ງເຂົ້າ ກະແດນເມືອງພອນງາມພີ່ນ້ອງເດ້. ທຳມະຊາດກໍຄັກຫຼາຍ. ໂອ້ ແນ່ນະພີ່ນ້ອງເນາະ. ອາກາດກໍພໍດີຄັກແທ້ຄັກວ່າມື້ນີ້. ຫຍ້າກໍງາມພີ່ນ້ອງເດ້ ຫຍ້າກໍ